ກາບສະບາຍດີເບິດສູ່ຄູ່ສູ່ຄົນ ແກ່ທຸກໝູ່ສະນະຮັກທຸກທ່ານ. ສຳລັບຕອນແລງວັນນີ້ ຂ້ອຍກໍຊິແຈກເຄື່ອງທີ່ພີ່ຈາກຝັ່ງໄທເຂົາມອບໃຫ້ຢູ່ເຮືອນເຮົາເນາະ. ເຂົາບອກໃຫ້ຂ້ອຍເປັນຜູ້ແຈກໃຫ້ ແຕ່ລະຄອບຄົວຕ້ອງໄດ້ຮັບເຄື່ອງໃນຈຳນວນນັ້ນເນາະ. ແລ້ວກະເຂົາມອບເງິນອີກຈຳນວນ 800,000 ກີບໃຫ້ໝູ່ບ້ານເຮົາ ເຮົາກະຊິມອບໃຫ້ນາຍບ້ານ ແລະ ເປັນຜູ້ເກັບໄວ້ໃນເງິນຈຳນວນນັ້ນ. ແລ້ວໂອເຄ ມີແຕ່ເຮົາມາເບິ່ງນຳກັນ ເຮົາຊິແຈກເຄື່ອງກະແມ່ນຢູ່ນະເຮືອນເຮົານີ້ແຫຼະ. ນ້ຳໜັກນີ້ໄດ້ປະມານ 10 ປາຍກິໂລ. ຕັ້ງໄວ້ຢູ່ນີ້ແຫຼະ. ເອົາເນາະ ຕອນນີ້ເຂົາເຈົ້າກໍມາຕະຮ່ວມແລ້ວ ແລ້ວເຂົາກໍໄດ້ຕີເປັງແລ້ວ ເຂົາມາຮ່ວມ ແຈກຢູ່ໜ້າເຮືອນ. ມານັ່ງແຖວ ມາຢືນກໍໄດ້ ບໍ່ມີ ກໍໄດ້ ຜູ້ໃດຮັບແລ້ວກໍມາຢືນທາງນີ້ອີກ ຢືນຢູ່ນັ້ນເລີຍ ໃຫ້ເປັນລະບຽບຮຽບຮ້ອຍ. ໃຫ້ເຂົາເຈົ້າລຽນແຖວເບິ່ງນີ້ ແລ້ວເຮົາຊິເອີ້ນຕາມລຳດັບເນາະ ແຕ່ລະຄອບຄົວມາຮັບເອົາເນາະ. ເອົາ ຢືນເບິ່ງນີ້ ຜູ້ໃດຮັບແລ້ວນີ້ມາຢືນທາງນີ້ອີກ. ແລະ ສຳລັບເຄື່ອງນີ້ເຮົາຈະບໍ່ໄດ້ເລືອກ ຄືຜູ້ໃດກະເອົາໄປເລີຍ ເພາະວ່າເຮົາກະຈ່າຍຕາມ ໂຕໃດມັນຢູ່ເບື້ອງເທິງກະໃຫ້ໄປເລີຍ. ເອົາຕາມລຳດັບເລີຍ. ເອົາຄອບຄົວອາຈານ ປຳສະໄໝ ອອກມາ. ເອົາ ຮັບໂລດ. ຮູ້ຈັກວິທີຮັບເຄື່ອງຈາກຜູ້ໃຫຍ່ເນາະ. ອັນນີ້ແມ່ນລູກຂອງເພິ່ນເນາະ ມາຮັບຕາງໜ້າ. ແລ້ວຕໍ່ໄປຄອບຄົວບຸນທອງ ເອົາມາ. ຢືນເບິ່ງນີ້ ຢືນເບິ່ງນີ້. ຢືນນັ້ນເລີຍ. ຕໍ່ໄປຄອບຄົວຂອງພໍ່ຮີນ ພໍ່ຮີນ. ໂອ້ ເຂົາໃຫ້ມາແຕ່ລູກມາຮັບ ພໍ່ແມ່ບໍ່ເຫັນມາ. ເອົາ ຕໍ່ໄປນີ້ຄອບຄົວຂອງບ່າວປິດ ບ່າວປິດ. ເປ້ ເປ້ ອອກມາ. ອັນນີ້ຄືເປ້ ອັນນີ້ເປ້ ອັນນີ້ເປ້. ແລ້ວຕໍ່ໄປຄອບຄົວຂອງແມ່ຈົກ ແມ່ຈົກ. ເຢ້ ເຢ້. ແລ້ວຕໍ່ໄປຄອບຄົວຂອງ ອັນນີ້ ອັນນີ້ ທາງບ້ານ ເຢ້. ຕໍ່ໄປນີ້ຄອບຄົວລິ ໄດມອນ. ເດີນຕາງໜ້າ ເດີນຕາງໜ້າ. ຍື່ນເບິ່ງນັ້ນເລີຍ. ຕໍ່ໄປນີ້ຄອບຄົວຂໍງູດ ຂໍງູດ ຂໍງູດ. ອ້າວ ຍື່ນເບິ່ງນີ້ ເບິ່ງນີ້. ຄອບຄົວຄົມໄຊ. ນີ້ຄອບຄົວບຸນຮຸ່ງ. ຄອບຄົວຄຳເບີນ. ອ້າວ ຕໍ່ໄປຄອບຄົວເບົາແຈັກ ເບົາແຈັກ. ເອົາ ເບົາແຈັກ. ອ້າວ ຕໍ່ໄປຄອບຄົວໄອ້ກະໂດຍ. ອອກມາທາງໜ້າ. ຕໍ່ໄປຄອບຄົວອາເຢວຽງໄຊ. ເອົາ ໜຶ່ງເພິ່ນຢາກໄດ້ສົ່ງ ຂໍມາ. ດຽວຕໍ່ໄປນີ້ຄອບຄົວໄອ້ແກໂຍດ ໄອ້ແກໂຍດ ໄດ້ສົ່ງເສື້ອ. ເອົາ ຕໍ່ໄປຄອບຄົວພໍ່ນຶບ. ຕໍ່ໄປຄອບຄົວອາເກີ. ຕໍ່ໄປຄອບຄົວພົມ ພົມ. ຕໍ່ໄປຄອບຄົວພູມ. ຕໍ່ໄປຄອບຄົວແບນຄຳ ແບນຄຳ. ຕໍ່ໄປຄອບຄົວເຂົ້າຊິມ. ຕໍ່ໄປຄອບຄົວໄອ້ແກ້ວມຸກ. ຕໍ່ໄປຄອບຄົວນາງເສີມ. ຕໍ່ໄປຄອບຄົວສົງຖະໜອມ. ຕໍ່ໄປຄອບຄົວອີຊິເຍືອງ. ຕໍ່ໄປຄອບຄົວບອງເປື້ອນ. ເຈົ້າ. ຕໍ່ໄປຄອບຄົວສະໄໝ. ຄຳເປື້ອນ ຄຳເປື້ອນ. ເບົາຍືນ. ຕໍ່ໄປຄອບຄົວອີເກຍມີ. ຕໍ່ໄປຄອບຄົວເອົາມາກັນປ່ຽນ. ໄປຄອບຄົວ. ສຸດທ້າຍເລີຍ. ຍັງເຫຼືອຢູ່ ຍັງເຫຼືອ ຍັງເຫຼືອ. ສຳລັບເຄື່ອງທີ່ຍັງເຫຼືອນີ້ ກໍເຮົາຊິໃຫ້ຄົນທີ່ແບບວ່າເຮົາເບິ່ງໃນຄອບຄົວນີ້ຂາດເຂີນທີ່ສຸດ ເພາະວ່າມັນກະເທີນ ເຮົາຊິແຈກແຕ່ລະຄອບຄົວມັນບໍ່ຄົບ. ແລ້ວອີກຢ່າງເຂົາເຈົ້າກໍໄດ້ປ່ຽນແລ້ວ ເພາະວ່າເຮົາຖືກໃຫ້ອັນ ໂສ້ງ ຫຼືວ່າເສື້ອທີ່ແບບວ່າເຂົາບໍ່ຢາກໄດ້ ເຂົາກໍມາປ່ຽນແລ້ວ. ຕອນນີ້ເຫຼືອແຕ່ເຂົາບໍ່ຢາກໄດ້ຫັ້ນແຫຼະ ກໍເລີຍແຈກໃຫ້ຄົນທີ່ຂາດເຂີນ ຂາດເຂີນກວ່າໝູ່. ເອົາມາກັນຣັງ ບໍ່ຢາກໄປດູອັນນັ້ນ ດັງ. ມາກັນນະບໍ່? ມາກັນເນຍ. ໂອ້ ມາກັນເນຍ. ກະດອງ ກະດອງເນີ. ມາກັນປູນ ມາກັນປູນ. ໂອ້ຍ ມາກັນປູນ. ໂຍ ໜ່ວຍເກີນ ງ່າຍໆ ຮັບດາວເນາະ ດາວເລີຍເຈ້ ເບິດແລ້ວ. ເມືອ ຢືນຢູ່ຫັ້ນເດີ ຢືນຢູ່ຫັ້ນ ຢ່າພາເມືອ ເພາະວ່າເຮົາຊິໃຫ້ຂອບໃຈພ້ອມກັນ. ເຢີ ຍັງດົກຈຸອັນລະໂບນ ຍັງດົກຈຸເຢືອງ ຈະຖ່າຍຕອກຖ່າຍຮູບ. ຄືຕອນນີ້ນີ້ ແຕ່ລະຄອບຄົວກໍໄດ້ຮັບແລ້ວ ຂ້ອຍໃຫ້ເຂົາເຈົ້າມາຢືນແຖວຢູ່ນີ້ ເພື່ອຂອບໃຈພ້ອມກັນ. ເອົາໃຫ້ທຸກຄົນຂອບໃຈໃຫ້ອັນນັ້ນ ຜູ້ໃຫຍ່ໃຈບຸນທີ່ຊ່ວຍເຮົາແດ່. ເອົາ ຂອບໃຈພ້ອມກັນ. ຂອບໃຈ. ເອົາ ຍໍເຄື່ອງໃຫ້ເພິ່ນເບິ່ງແຕ່ລະຄົນ ແຕ່ລະຄົນ. ຍໍເຄື່ອງ ຍໍເຄື່ອງ. ເອົາ ຖ່າຍຮູບ ຖ່າຍຮູບເດີ ແນມກ້ອງ. ໂອເຄ ແລ້ວສຳລັບຕໍ່ໄປນີ້ແມ່ນເຮົາຊິມອບເງິນອີກຈຳນວນ 800,000 ກີບ. ອັນນີ້ແຫຼະເງິນທີ່ພີ່ປູເພິ່ນໃຫ້ ຫຼືວ່າທີມງານຂອງເພິ່ນທັງຫົກຄົນ ຈຳນວນ 800,000 ກີບ ຕາມທີ່ເພິ່ນໃຫ້ຫັ້ນແຫຼະ. ຂ້ອຍກໍຊິມອບໃຫ້ນາຍບ້ານເປັນຜູ້ເກັບໄວ້ ເພື່ອມີຫຍັງໃນໝູ່ບ້ານເຮົາເຂົາຕ້ອງການຊື້ ນາຍບ້ານເປັນຜູ້ເອົາເງິນອັນນີ້ໄປໃຫ້. ຊິມອບໃຫ້ນາຍບ້ານ. ເອົາ ນາຍບ້ານມີຫຍັງຢາກເວົ້າກັບຜູ້ໃຫ້ເງິນ? ຂອບໃຈ ຂອບໃຈ ດີອົກດີໃຈ ແລະ ມີທີມງານພວກຫົກຄົນໃຫ້ ທາງນາຍບ້ານ ຈາກອັນຝັ່ງໄທ ທ່ຽວລາວເຮົາ ທາງຊາວບ້ານ ແລະ ເງິນຄັງ ແນວໃດປະຊາຊົນຢາກຊື້ ກໍຂໍຂອບໃຈ. ວ່ານາຍບ້ານກໍໄດ້ຂອບອົກຂອບໃຈທາງ ອັນນັ້ນທີມງານຈາກຝັ່ງໄທທີ່ມາທ່ຽວຢູ່ບ້ານເຮົາ ແລະ ເຮົາກໍຊິຂອບໃຈແທນທົ່ວໝູ່ບ້ານເຮົາ. ຈັ່ງໃດກໍຂໍຂອບອົກຂອບໃຈເນາະ ບັນດາທີມງານທັງຫົກຄົນ ກໍຄື ທີ່ປູເປັນຫົວໜ້າທີມ ແລ້ວກະພີ່ອຸຍ ພີ່ນິ່ງ ພີ່ອຸດ ພີ່ບັງ ສ່ວນອີກລຸງຄົນເຖົ້າຫັ້ນຈັກຈະໄດ້ ແລ້ວຂ້ອຍກະຈຳຊື່ບໍ່ໄດ້. ລຸງກອບ ລຸງກອບ ລຸງກອບ. ຈັ່ງໃດກະຂໍຂອບໃຈຫຼາຍໆເນາະ ເບິດທັງຫົກຄົນ ສະຫຼະເວລາມາຢ້ຽມມາຢາມ ເພື່ອໃຫ້ພວກເຮົາໄດ້ມີເຊື້ອໂຊະໃຊ້ ຫຼືວ່າເງິນຈຳນວນ 800,000 ກີບເນາະ ເພື່ອໄດ້ແບ່ງເບົາພາລະແກ່ໝູ່ບ້ານບ້ານເຮົາ ແລະ ເຮົາຊິບໍ່ຂໍຫຍັງຫຼາຍ ມີແຕ່ຢາກຂໍໃຫ້ພີ່ໆທັງຫົກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ແລະ ກໍຢາກຂໍໃຫ້ເດີນທາງກັບໄທໃຫ້ປອດໄພ ສູ່ລູກສູ່ເມຍ ໃຫ້ມີຄວາມສຸກຫຼາຍໆ. ຈັ່ງໃດກໍຂໍຂອບໃຈຫຼາຍໆອີກຄັ້ງ. ໂອເຄ ມີແຕ່ພວກເຮົາພັກຜ່ອນເລີຍ. ພັກຜ່ອນ. ພັກຜ່ອນ ພັກຜ່ອນ ພັກຜ່ອນ.